ເຮົາມາເບິ່ງວິທີອອມໝາກຂໍງ່າຍໆ ຜູ້ໃດກໍເຮັດໄດ້ ເບິ່ງກັນເລີຍ. ມື້ນີ້ຈະມາສາທິດວິທີອອມໝາກຂໍເນາະ ຫຼືວ່າຈອມໝາກຂໍ ຄືເຮົາເອົານ້ຳໃສ່ປະມານນີ້ ນ້ຳຖ້ວມ ແລ້ວກະປິດຝາ ຈາກນັ້ນກະເປີດໄຟໄດ້ເລີຍ ແລ້ວກະຕັ້ງເວລາໄວ້ປະມານ 7 ນາທີ. ດຽວນີ້ 6 ໂມງ 20 ນາທີເນາະ, ອີກປະມານ 6 ໂມງ 27 ນາທີ ເຮົາກໍຈະມາປິດໄຟ ແລ້ວກໍຈະສຸກເລີຍ. ມາເບິ່ງນຳກັນ. ປິດໄຟ ເວລາກາຍມາໜ້ອຍໜຶ່ງເນາະ. ອັນນີ້ຄືເນື່ອງຈາກວ່າມັນຮ້ອນຫຼາຍ ກໍເລີຍເອົາອອກມານອກ. ຫຼັງຈາກທີ່ເຮົາໃຊ້ເວລາໄປປະມານ 30 ນາທີ ຫຼັງຈາກທີ່ປົດໄຟ ເຮົາມາເປີດຝາໝໍ້ເນາະ. ທີ່ຈິງກໍເປີດແລ້ວແຫຼະ. ມາເບິ່ງວ່າສຸກບໍ່. ແມ່ນ ສຸກ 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 ສຸກ. ມັນດີ ມັນດີ. ອັນນີ້ໜ້າຈະແຊບກວ່າ. ວ້າວ ເນາະ. ອັນນີ້ກໍເປັນວິທີການຈອມໝາກຂໍແບບງ່າຍໆ ອາດຈະລອງເບິ່ງກໍໄດ້ເດີ ບໍ່ສະຫງວນລິຂະສິດ. ອໍ ສຸກທຸກໜ່ວຍ. ເຮົາຈະມາບາຍໝາກຂໍໃຫ້ເບິ່ງເນາະ. ນີ້ ເຂົ້າໜຽວຮ້ອນໆ ເຂົ້າໄກ່ນ້ອຍ. ມາເບິ່ງຄວາມມັນຂອງໝາກຂໍ. ນີ້ ໃສ່ເກືອໜ້ອຍໜຶ່ງ ເກືອ. ສຸດຍອດຄວາມມັນ. ນີ້ ເບິ່ງນີ້ ນີ້ ວ້າວ. ກິນໃຫ້ເບິ່ງກ່ອນ. ແລະ ນັ້ນກໍແມ່ນວິທີການໃນການອອມໝາກຂໍເນາະ. ຂໍ້ຄວນລະວັງອີກອັນໜຶ່ງກໍຄືວ່າ ເວລາເຮົາເລືອກໝາກຂໍກໍໃຫ້ເລືອກໜ່ວຍທີ່ມັນສົດໆ ມັນຈຶ່ງຈະອອມງ່າຍ ແລ້ວກະເລື່ອງຄວາມບາງຄວາມໜາຂອງກາບໝາກຂໍກໍສົ່ງຜົນຕໍ່ຄວາມຮ້ອນຂອງນ້ຳວ່າມັນຈະສຸກຫຼືບໍ່ສຸກ. ສະນັ້ນເຮົາຕ້ອງເຮັດເລື້ອຍໆ ແລ້ວກະກະໃຫ້ຖືກ ມັນກໍຈະສຸກເອງເນາະ. ອັນນີ້ແມ່ນວິທີໃນການອອມໝາກຂໍໂດຍການໃສ່ໝໍ້ຫຸງເຂົ້າ. ຄືມື້ກີ້ທີ່ເຫັນວ່າເອົາຜັກອອກ ຍ້ອນວ່າເອົາອອກກ່ອນຫັ້ນ ຍ້ອນວ່າມັນຮ້ອນເກີນໄປ ກໍເລີຍວ່າເອົາອອກກ່ອນ. ສະນັ້ນກໍເອົາໄປລອງເບິ່ງ ຖ້າໄດ້ຜົນບໍ່ໄດ້ຜົນແນວໃດກໍໃຫ້ຄອມເມັນມາທາງດ້ານລຸ່ມຂອງຄລິບນີ້ເນາະ. ແລ້ວກໍຢ່າລືມກົດ Subscribe ໃຫ້ແດ່ ເພື່ອວ່າຈະໄດ້ເຮັດຄລິບດີໆອອກມາອີກ. ຂໍຂອບໃຈ.